ເກັບຈັກເທື່ອແລ້ວນີ້ ມະເຂືອຢູ່ນີ້? ສອງເທື່ອນີ້ ຕອນນັ້ນໄດ້ຄຸໜຶ່ງ ໃກ້ຊິແລ້ວແລ້ວແມ່ນບໍ່ນີ້? ໄດ້ບໍ່ຖົງໜຶ່ງ? ໄດ້ຢູ່ເນາະ ຖົງປາຍ. ເຂືອກໍບໍ່ເປັນລາຄາ ມື້ນີ້ເທົ່າໃດມື້ນີ້? 30 ພັນ ໂລ 1000 ປາຍພີ່ນ້ອງເອີຍ. ເກັບບັງກີ້ໄດ້ຈັກຖົງຊະໂຕນະ? ເດ້ ໂຕນີ້ໄດ້ເຈັດຖົງ. ຄິດວ່າຊິບໍ່ໄດ້ຊະ ໄດ້ສອງຖົງພີ່ນ້ອງເອີຍ ໄດ້ 40 ໂລ. ຕົ້ນແກ້ວບໍ່ເປັນໝາກ ກໍກິນໄປນຳພີ່ນ້ອງ. ໂອ້ ລົມແຮງພີ່ນ້ອງເອີຍ. ກໍທັກທາຍພີ່ນ້ອງ ທັກທາຍສະບາຍດີພີ່ນ້ອງເອີຍ. ມື້ນີ້ກໍອອກມາຮົ້ວມາສວນຄືເກົ່າພີ່ນ້ອງເອີຍ ເກັບມະເຂືອພີ່ນ້ອງ. ບັນຍາກາດກໍບໍ່ຢາກເປັນໃຈປານໃດພີ່ນ້ອງເອີຍ ຝົນຕົກ ພາຍຸມັນເຂົ້າ 3-4 ວັນແລ້ວພີ່ນ້ອງເອີຍ. ອອກມາເກັບມະເຂືອພີ່ນ້ອງ ເຂືອປູກໃໝ່ ພວມໄດ້ເກັບພີ່ນ້ອງເອີຍ. ຈັກຊິໄດ້ຈັກໂລ ຈັກຊິໄດ້ຈັກຖົງພີ່ນ້ອງເອີຍ. ເຂືອກໍບໍ່ຢາກງາມປານໃດ. ສວນມະເຂືອ ສວນກາເຟແຫຼະພີ່ນ້ອງເອີຍ ນຳກັນເລີຍ ປູກສັບກັນໄປ. ຕັດກາເຟໂຣບັສຕາອອກພີ່ນ້ອງ ຫຼືວ່າປູກໃໝ່ ແລ້ວກໍເອົາມະເຂືອມາປູກໃສ່ພີ່ນ້ອງເອີຍ ປູກປົນກັນກັບກາເຟແຫຼະ. ແຕ່ກໍບໍ່ຢາກງາມພີ່ນ້ອງເອີຍ ຕົ້ນຕາຍຕົ້ນຫຍັງ ເປັນດິນເກົ່າ ມັນກໍບໍ່ຢາກຂຶ້ນປານໃດພີ່ນ້ອງ. ແຂ້ງຟ້າແຂ້ງຝົນເກັບເລີຍພີ່ນ້ອງເອີຍ ຕຸ້ມຟ້າກັນຝົນ. ເກັບຈັກເທື່ອແລ້ວນີ້ ມະເຂືອຢູ່ນີ້? ສອງເທື່ອນີ້ ຕອນນັ້ນໄດ້ຄຸໜຶ່ງເນາະ. ເທື່ອນີ້ໄດ້ບໍ່ຖົງໜຶ່ງ? ວ່າແລ້ວມັນກໍບໍ່ຢາກເປັນດົກ ຝົນມັນອັນນັ້ນຫຼາຍ ຝົນມັນຕົກຫຼາຍ. ບໍ່ເປັນດົກເປັນດີພີ່ນ້ອງເອີຍ ມະເຂືອກໍໄດ້ ປູກມະເຂືອສອງສວນສາມສວນພີ່ນ້ອງ ປີນີ້ກໍໄດ້ ສອງບ່ອນສາມບ່ອນ. ຫາກຊ່ວງນີ້ບໍ່ໄດ້ດອກພີ່ນ້ອງ ຝົນມັນຕົກຫຼາຍກໍໝາກກໍບໍ່ຢາກຈັບ ຕົ້ນກໍບໍ່ງາມພີ່ນ້ອງເອີຍ. ແຕງພີ່ນ້ອງ ແຕງກັບພວມໃຫຍ່ ແຕງກໍບໍ່ຢາກຈັບ ເຫັນແຕ່ດອກ. ຕັດກໍໜໍ່ໄມ້ອອກພີ່ນ້ອງເອີຍ ມັນຮາກມັນ ຮາກມັນຫຼາຍຫຼາຍ ປູກເຄື່ອງກໍບໍ່ງາມ ກໍເລີຍຕັດປີນີ້ ເອົາໄປເຮັດຄ້າງຟັກແມ້ວ ເຮັດຄ້າງໝາກເວີແຫຼະພີ່ນ້ອງ ບ້ານເຮົາເອີ້ນ ໜໍ່ມັນກໍຂຶ້ນ ຕັດອອກໃຫ້ມັນຕາຍເລີຍແຫຼະພີ່ນ້ອງເອີຍ. ໃກ້ຊິແລ້ວແລ້ວແມ່ນບໍ່ນີ້? ໄດ້ບໍ່? ໄດ້ບໍ່ຖົງໜຶ່ງ? ໄດ້ຢູ່ເນາະ ຖົງປາຍ. ມະເຂືອກໍບໍ່ເປັນລາຄາ ມື້ນີ້ເທົ່າໃດມື້ນີ້? 30 ພັນ ໂລ 1000 ປາຍ ພີ່ນ້ອງເອີຍ ມະເຂືອກໍໄດ້ ບໍ່ເປັນລາຄາເບິດປີເລີຍປີນີ້. ດຽວນີ້ກໍຊິໄດ້ຢູ່ປະມານ 20 ກວ່າໂລແຫຼະພີ່ນ້ອງ. ເກັບນີ້ແລ້ວກໍໄປເກັບສວນຕົວນັ້ນອີກບໍ່? ໄປເກັບຢູ່ນອກອີກ. ແລ້ວນີ້ກໍຊິໄປອີກບ່ອນໜຶ່ງພີ່ນ້ອງເອີຍ ໄປເກັບອີກສວນບ່ອນໜຶ່ງ ຫ່າງຈາກນີ້ກໍບໍ່ໄກປານໃດດອກ. ແຕ່ບ່ອນລະຖົງສອງຖົງແລ້ວບັດນີ້ເນາະ ຝົນມັນດິນຫຼາຍ ບໍ່ເປັນຕິມະເຂືອກໍໄດ້. ຢູ່ນອກກໍບໍ່ງາມສ່ຳນີ້ຊ້ຳບໍ່? ຢູ່ນອກມັນຢາກຜິດແລ້ວ ມັນນ້ຳບວມນ້ຳ ເຫຼືອງ. ກາເຟກໍບໍ່ຢາກງາມພີ່ນ້ອງເອີຍ ນີ້ ສວນຕອນນີ້ເປັນສວນເກົ່າແລ້ວມາຕັດເຮັດໃໝ່ ປູກໃໝ່. ຕົ້ນນີ້ກໍມີບົ້ງກິນແລ້ວພີ່ນ້ອງເອີຍ ບົ້ງແກບກິນຮາກມັນລະ ງາມບໍ່ຂຶ້ນ ດິນມັນບໍ່ຢາກອັນນັ້ນປານໃດພີ່ນ້ອງ. ເຮົາປູກມາດົນແລ້ວກໍເບິດຝຸ່ນ. ດຽວນີ້ກໍຊິໄດ້ຢູ່ປະມານຖົງກວ່າແຫຼະພີ່ນ້ອງເອີຍ. ພີ່ນ້ອງເອີຍ ບໍ່ຢາກງາມ ມະເຂືອກໍໄດ້ ຢາກຫຼາຍຢ່າງນັ້ນ. ສວນຕົວນັ້ນເຄີຍເກັບໄດ້ຈັກຖົງຊັ້ນ? ວ່າສວນນ້ອງເຄີຍເກັບໄດ້ຈັກຖົງ? ຫຼາຍສຸດກໍ 15 ບໍ່ ດຽວນີ້ໄດ້ແຕ່ຫົກເຈັດຖົງ ແປດຖົງ ໄດ້ແຕ່ຫົກເຈັດຖົງ ແປດຖົງ. ຄືວ່າແຫຼະ ຝົນມັນລິນຫຼາຍ ມັນກໍລົງພີ່ນ້ອງເອີຍ. ມັນຕ່ຳ ມັນບວມນ້ຳ. ແລ້ວກໍດົນເຕີບແລ້ວບໍ່ໄດ້ເກັບມະເຂືອຢູ່ໜອງ. ໄດ້ແລ້ວບໍ່ທິດໜຶ່ງ ບໍ່ໄດ້ເກັບຢູ່? ໄດ້ທິດໜຶ່ງເນາະ. ເກັບທິດລະເທື່ອພີ່ນ້ອງເອີຍ. ເກັບມະເຂືອ ພີ່ນ້ອງ ຄົນໄດ້ທິດໜຶ່ງ. ຈັກໜ້ອຍຈະອອກໄປເບິ່ງນຳກັນພີ່ນ້ອງ ເປັນແນວໃດມະເຂືອສວນ. ຈັ່ງຊີ້ແຫຼະພີ່ນ້ອງເອີຍ ວິຖີຊາວສວນ ກາເຟແດ່ ປູກມະເຂືອນຳ. ປູກທຸກຢ່າງເລີຍພີ່ນ້ອງເອີຍ ໝາກພິກໝາກພາຍ ຫາເງິນຊ່ວງຝົນພີ່ນ້ອງ. ຊ່ຳຊາຮອດຍາມກາເຟເປັນໝາກ ຮອດຍາມກາເຟໄດ້ເກັບ ກາເຟສຸກ ກໍຍັງອີກບໍ່ດົນດອກພີ່ນ້ອງເອີຍ ອີກປະມານ 2 ເດືອນ 2 ເດືອນກວ່າໆນີ້ແຫຼະ ກໍໄດ້ເກັບກາເຟກໍໄດ້. ເປັນກາເຟໂຣບັດຕາພີ່ນ້ອງ ຕັດອອກມາປົ່ງໃໝ່. ເປັນອາຊີບເສີມພີ່ນ້ອງ ນອກຈາກກາເຟ ຫຼືວ່າຊ່ວງຝົນຊ່ຳຊາ ກາເຟໄດ້ເກັບມາກໍປູກພືດຜັກສວນຄົວແລະຖ້າພີ່ນ້ອງເອີຍ ແກ້ຂັດແກ້ຈົນຊ່ວງນີ້. ບາງຄອບຄົວເຂົາກໍປູກແລ້ງເລີຍມະເຂືອພີ່ນ້ອງ ເຂົາມີເນື້ອທີ່ແຄມຫ້ວຍແຄມຮ່ອງ ປູກແລ້ງກໍຫົດໄປນຳ. ເກັບກາເຟແລ້ວກໍມາເຂົ້າສວນຄົວຕໍ່ອີກ ເປັນອາຊີບເສີມ ອາຊີບເສີມ ອາຊີບຫຼັກນຳກັນນີ້ເລີຍແຫຼະພີ່ນ້ອງເອີຍ. ບາງຄົນກໍໄດ້ ບາງຄົນກໍຊ່ວງແລ້ງເພິ່ນກໍບໍ່ໄດ້ປູກ ເກັບກາເຟອີ່ຫຍັງແລ້ວກໍມີວຽກໃໝ່ແລ້ວກໍນັ້ນພີ່ນ້ອງ ຖ້າປູກແຕ່ຊ່ວງຝົນ ເພິ່ນບໍ່ມີເນື້ອທີ່ແຄມຫ້ວຍ. ເກັບບາງກີ້ໄດ້ຈັກຖົງຊະໂຕນະ? ເດ້ ໂຕນະ ເຈັດຖົງ ໄດ້ເຈັດຖົງ. ຫຍ້າກໍຫົກເບິດແລ້ວແຖວແຄມ ທາງໃນຍັງດີຢູ່. ເບື້ອງນັ້ນພີ່ນ້ອງເອີຍ ມະເຂືອ ວ່າປະເລີຍແຫຼະ ຄົວບໍ່ໄດ້ ຫຍ້າຫຸ້ມເບິດ ທັງບໍ່ມີໝາກໃນພີ່ນ້ອງ. ໂຕນີ້ປູກນຳຫຼັງໂຕນີ້. ໂຕນີ້ກໍງາມເປັນບາງບ່ອນເນາະ ມະເຂືອເນາະ ກົກໃຫຍ່ໆ ກົກນ້ອຍໆ ດິນບໍ່ຢາກອັນນັ້ນປານໃດ. ຂ່າພີ່ນ້ອງເອີຍ ປູກ ເກັບມາກໍໃກ້ຊິແລ້ວແລ້ວພີ່ນ້ອງ ກໍບໍ່ໄດ້ຫຼາຍດອກສວນຕອນນີ້ ປະມານສອງຖົງສາມຖົງ ຄັນຫຼາຍສຸດກໍໄດ້. ມື້ນີ້ກໍຊິໄດ້ຢູ່ປະມານຖົງກວ່າ 20 ຫຼືວ່າ 20 30 ໂລແຫຼະພີ່ນ້ອງເອີຍ. ມະເຂືອພວມໄດ້ເກັບພີ່ນ້ອງ ເກັບສອງເທື່ອນີ້ແຫຼະ ເກັບບາງກ່ອນກໍໄດ້ຕັ້ງແຕ່ 10 ກວ່າໂລ. ເທື່ອນີ້ກໍຊິເພີ່ມຂຶ້ນອີກໜ້ອຍໜຶ່ງພີ່ນ້ອງ ຊິຈະເປັນ 20 ກວ່າໂລ ຫຼື 30 ໂລນີ້ລະ. ບໍ່ກວ້າງປານໃດແດ່ ຕົ້ນບາງຕົ້ນກໍຕາຍໄປນຳພີ່ນ້ອງ ບໍ່ຢາກງາມ. ຝົນກໍຕົກແລ້ວພີ່ນ້ອງເອີຍ. ເກັບມະເຂືອກໍພໍດີແລ້ວພີ່ນ້ອງ ຄິດວ່າຊິບໍ່ໄດ້ກໍໄດ້ສອງຖົງພີ່ນ້ອງເອີຍ ໄດ້ 40 ໂລ. ຄິດວ່າຊິໄດ້ແຕ່ 20 30 ໂລ ຊິໄດ້ສອງຖົງ. ລາຄາກໍຄືວ່າແຫຼະພີ່ນ້ອງ ຖົງໜຶ່ງ 30 ພັນກີບ ກໍໄດ້ເງິນ 60 ພັນກີບເທົ່ານັ້ນແຫຼະພີ່ນ້ອງເອີຍ. ສອງຖົງ. ພໍດີຊິອອກໄປສວນອີກບ່ອນໜຶ່ງພີ່ນ້ອງ ໄປເບິ່ງນຳກັນພີ່ນ້ອງເອີຍ. ພີ່ນ້ອງເອີຍ ນີ້ກໍອອກມາສວນໝາກເຂືອອີກບ່ອນໜຶ່ງພີ່ນ້ອງເອີຍ. ກໍມາຮອດແລ້ວ ຟ້າກໍຍັງມືດຍັງມົວຢູ່ພີ່ນ້ອງ ຝົນຍັງຕົກລິນເລີຍຢູ່ ພີ່ນ້ອງເອີຍ. ປູກໝາກເຂືອ ປູກກາເຟນຳຄືກັນເລີຍພີ່ນ້ອງເອີຍ. ຢູ່ບ່ອນນີ້ກໍໄດ້ ກາເຟກໍປູກແຕ່ຫົວປີພຸ້ນແຫຼະ ກໍງາມຢູ່ພີ່ນ້ອງ ກໍງາມເຕີບຢູ່ ງາມເຕີບຢູ່ດອກພີ່ນ້ອງ. ກາເຟອາຣາບິກາ ໂຣບັສຕາ ປົນກັນເລີຍພີ່ນ້ອງເອີຍ. ເກັບໝາກເຂືອຢູ່ເບື້ອງນັ້ນພີ່ນ້ອງ ສວນໝາກເຂືອໃຫຍ່ ລວມໄດ້ສອງຖົງພີ່ນ້ອງເອີຍ. ເຂືອພີ່ນ້ອງ ເບື້ອງເທິງໂນ້ນນີ້ກໍງາມຢູ່ພີ່ນ້ອງເອີຍ ຕົ້ນກໍຍັງໃຫຍ່ຍັງດີຢູ່ ເບື້ອງສູງ. ແຕ່ໝາກກໍບໍ່ຢາກມີແຫຼະພີ່ນ້ອງເອີຍ ຝົນມັນຕົກຫຼາຍ ຢາກມີໝາກປານໃດ. ມັນກໍກວ້າງເຕີບຢູ່ພີ່ນ້ອງ ສວນກໍໄດ້ ປູກກໍຫຼາຍກວ່າຢູ່ທີ່ວ່າເກັບມື້ກີ້ນີ້ ແຕ່ວ່າມັນດິນຕ່ຳພີ່ນ້ອງເອີຍ ແຄມຫ້ວຍ ມັນບວມນ້ຳແຫຼະພີ່ນ້ອງ. ແຕ່ຫົວປີກໍງາມຢູ່ ເກັບໄດ້ຫຼາຍຢູ່ ມາຊ່ວງນີ້ກໍຝົນລິນແລ້ວກໍຕາຍໄປນຳພີ່ນ້ອງເອີຍ. ປູກໝາກພິກ ໝາກເຂືອ ກາເຟ ແລະ ສວນບ່ອນນີ້ປົນກັນເບິດ. ກາເຟເປັນກາເຟອາຣາບິກາພີ່ນ້ອງເອີຍ ເປັນໃຫຍ່ລະ ໃຫຍ່ເຕີບລະ ອາຣາບິກາກໍໄດ້ ຖືວ່າສົມບູນ. ປູກຕັ້ງແຕ່ກ່ອນສົງການພີ່ນ້ອງ ເລີຍວ່າມັນໃຫຍ່ ສົມບູນເລີຍພີ່ນ້ອງ. ເດືອນ 11 12 ນີ້ກໍເປັນດອກ ເປັນດອກເລີຍລະ. ປູກຕົ້ນທອງພີ່ນ້ອງເອີຍ ຕົ້ນທອງເປັນຮົ່ມກາເຟນີ້ລະ ປູກມັນເປັນຮົ່ມ ກັນນ້ຳໝອກພີ່ນ້ອງ. ກໍຮົ່ມຫຍ້າເຮົານີ້ແນ່ລະ ຖ້າມັນຮົ່ມກໍຫຍ້າກໍບໍ່ຢາກເກີດຢາກຫຼາຍປານໃດພີ່ນ້ອງເອີຍ. ຟາກເບື້ອງນັ້ນຊິເປັນເຈົ້າໜຶ່ງພີ່ນ້ອງ ເພິ່ນບໍ່ຢູ່. ກາເຟນີ້ງາມຢູ່ ກາເຟນີ້ເນາະ ງາມເລີຍ ຈົກເຈືອເດ້ ກາເຟນີ້ໃຫຍ່ນະ ຕົ້ນແກ່ບໍ່ເປັນໝາກ ລົກຖິ້ມໄປນຳພີ່ນ້ອງ. ປູກກະໂພດ ປູກກາແຟຄືກັນລະ ໝາກພິກຄືກັນພີ່ນ້ອງເອີຍ. ແມ່ນເພິ່ນບໍ່ໄດ້ອອກມາສວນມື້ນີ້ ປູກກະໂພດແດ່. ດ້ານນີ້ກໍຕິດກັບຫ້ວຍນ້ຳພີ່ນ້ອງ ປູກຊ່ວງແລ້ງກໍໄດ້ ເຄື່ອງປູກຊ່ວງແລ້ງຊ່ວງຝົນປູກໄປເບິດ. ຊ່ວງຝົນນີ້ກໍຢາກລຳບາກແລ້ວພີ່ນ້ອງ ຄືເຫັນນີ້ລະ ບວມນ້ຳກໍເຮັດໃຫ້ບໍ່ງາມ. ກວ້າງເຕີບຢູ່ພີ່ນ້ອງເອີຍ ແຕ່ວ່າຄືພີ່ນ້ອງເຫັນແຫຼະ ປ່ວຍເບິດແລ້ວ ຕົ້ນມະເຂືອກໍໄດ້ ຝົນມັນຕົກຫຼາຍ. ສວນໃຜກໍຄືຊິຄືກັນແຫຼະພີ່ນ້ອງ ຊ່ວງນີ້ມັນຝົນມັນລິນ ລິນບໍ່ແມ່ນດ້າມໜ້ອຍມື້ພີ່ນ້ອງ ເປັນ 10 ມື້ 20 ມື້. ເຄື່ອງປູກມັນກໍບໍ່ງາມແລ້ວ ຝົນຕົກຫຼາຍ. ໄປແດ່ແຕ່ກາເຟນີ້ແຫຼະພີ່ນ້ອງ ກາເຟນີ້ພໍໄດ້ ງາມຢູ່. ເກັບມາກະດົນເຕີບແລ້ວພີ່ນ້ອງເອີຍ ຄືວ່າແຫຼະ ແຂ່ງຟ້າແຂ່ງຝົນແດ່ພີ່ນ້ອງ ມັນກະບໍ່ໄວ ເກັບກະໄດ້. ຕື່ມມະເຂືອກະບໍ່ຢາກມີໝາກແດ່. ຍັງຫຼາຍເຕີບບໍ່? ໂອ້ ຍັງພາກໝ່ອງນີ້ ຊິໄດ້ຢູ່ປະມານຖົງສອງຖົງເນາະ ຫຼືວ່າກວ່າບໍ່? ບາງທີກໍໄດ້ເນາະ ລວມໄດ້ສີ່ຖົງພີ່ນ້ອງເອີຍ. ຍັງຟາກນີ້ໄປນີ້. ຂຶ້ນມາເທິງນີ້ພີ່ນ້ອງເອີຍ ມາໃສ່ບ່ອນເພິ່ນກາງຜ້ານີ້ ເຮັດຕູບນີ້ ຍັງບໍ່ຫຼາຍປານໃດ. ໂອ້ ລົມແຮງພີ່ນ້ອງເອີຍ ລົມກະແຮງຂະໜາດເລີຍ. ເຄືອກະຊ່ຳຊິໄດ້ພີ່ນ້ອງເອີຍ ເລືອກຖິ້ມໄປນຳ ສະນຳເລືອກເຂົາ ປານນັ້ນພີ່ນ້ອງເອີຍ ເກັບມາແລ້ວກະເລືອກອອກ ເລີຍຂາຍໄດ້. ລວມໄດ້ຫ້າຖົງພີ່ນ້ອງເອີຍ ກະຍັງໜ້ອຍໜຶ່ງຊິແລ້ວ. ຈຳເປັນແລ້ວພີ່ນ້ອງເອີຍ ສູ້ຊົນໄປຊີ້ແຫຼະ ຊີວິດຊາວສວນກະໄດ້ ຖືກຫຼືແພງກະໄດ້ຂາຍເຄື່ອງປູກພີ່ນ້ອງ ໄດ້ເຮັດມາແລ້ວ ຖືກກະຂາຍຕາມຖືກ ແພງກະຂາຍຕາມແພງພີ່ນ້ອງເອີຍ. ພີ່ນ້ອງເອີຍ ຄລິບນີ້ກະຊິຂໍຈົບພຽງເທົ່ານີ້ ພົບກັນໃໝ່ໃນຄລິບຕໍ່ໄປ ຂອບໃຈໃນການຕິດຕາມຮັບຊົມພີ່ນ້ອງ ໂຊກດີ ໂຊກດີ.